ສະຫວັດດີ ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ ໂຢ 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 ໂຢ. ມື້ນີ້ພົບກັບບ່າວກອນຢູ່ໃນຊ່ອງທ່ານດຳມິວສິກສະຕູດິໂອ ພີ່ນ້ອງເນາະ. ຖືວ່າມື້ນີ້ກະຊິມາເລົ່າຄວາມທີ່ແບບວ່າຫຼາຍໆຄົນທີ່ຖາມເຂົ້າມາເນາະ ຫຼາຍຄົນທີ່ຖາມເຂົ້າມາວ່າ ບ່າວກອນທີ່ເຮັດດົນຕີນີ້ແມ່ນບ່າວກອນເຮັດເອງບໍ ແລ້ວບ່າວກອນໃຊ້ຫຍັງແດ່ເນາະ ໃຊ້ເຄື່ອງດົນຕີຫຍັງແດ່ ໃຊ້ສົດບໍເນາະ. ອັນດັບແລກກໍຄືໄມພີ່ນ້ອງເນາະ ໄມພີ່ນ້ອງ. ອັນສອງກໍຄືຊາວກາດພີ່ນ້ອງເນາະ ທີ່ບ່າວກອນໃຊ້ພີ່ນ້ອງ. ອັນທີສາມກໍແມ່ນກີຕາໂປ່ງພີ່ນ້ອງເນາະ ໂປ່ງໄຟຟ້າພີ່ນ້ອງ. ອັນນີ້ໂປ່ງໄຟຟ້າພີ່ນ້ອງເນາະ ປາເປັນພີ່ນ້ອງ. ອັນທີສາມແມ່ນກີຕາໄຟພີ່ນ້ອງເນາະ ກີຕາໄຟພີ່ນ້ອງ ຖືວ່າເປັນກີຕາຄູ່ໃຈເນາະ. ຖືວ່າເຮັດມາຫຼາຍເພງນະພີ່ນ້ອງ ກີຕາໄຟ. ອັນທີສີ່ທີ່ຂາດບໍ່ໄດ້ຄືເບສພີ່ນ້ອງ ເບສສີ່ສາຍ ນີ້ລະພີ່ນ້ອງ. ຖືວ່າເຮົາຈະຫຼິ້ນສົດເຂົ້າພີ່ນ້ອງເນາະ. ອັນທີຫ້າກໍຄືຄອມພິວເຕີພີ່ນ້ອງເນາະ ຖືວ່າຄອມພິວເຕີນີ້ IQ 12 13 ພີ່ນ້ອງ. ອັນທີຫົກກໍແມ່ນຄີບອດ ຄີບອດເກີກພີ່ນ້ອງເນາະ ຄີບອດເກີກ ຄີບອດເກີກພີ່ນ້ອງເນາະ ຄີບອດເກີກ. ອັນນີ້ເປັນສຽງຄີບອດ ແຕ່ມັນເບສ ປລັກອິນເບສຢູ່ໃນອັນນີ້ກໍມີພີ່ນ້ອງ ແຕ່ວ່າບ່າວກອນບໍ່ໄດ້ໃຊ້ ບໍ່ໄດ້ໃຊ້ປລັກອິນເນາະ. ນີ້ ກໍບໍ່ໄດ້ໃຊ້ ເພາະວ່າເຮົາໃຊ້ເບສສົດ ກີຕາສົດເນາະ ໃຊ້ເບສສົດ ກີຕາສົດ. ແຕ່ວ່າກ້ອງນີ້ບ່າວກອນໃຊ້ປລັກອິນພີ່ນ້ອງເນາະ ໃຊ້ປລັກອິນຂອງ ຕ້ອງໄດ້ໂຫຼດເອົາພີ່ນ້ອງເດີ. ຖືວ່າກ້ອງນີ້ຈະສົມຈິງພີ່ນ້ອງເນາະ ບ່າວກອນຈະໃສ່ປລັກອິນເອົາພີ່ນ້ອງເນາະ. ແຕ່ວ່າທຸກໆເພງທີ່ບ່າວກອນເຮັດອອກໄປເນາະ ກໍຖືວ່າສ່ວນມາກກໍຈະເຮັດເປັນແບບຫຼິ້ນສົດທຸກຢ່າງເນາະ ເບສ ກີຕາ ຄີບອດ ກ້ອງ ມີແຕ່ກ້ອງນີ້ໃຊ້ໃນປລັກອິນ ແຕ່ເຮົາຕ້ອງໄດ້ຂຽນເອົາພີ່ນ້ອງເນາະ ເຮົາຕ້ອງໄດ້ຂຽນລາຍກ້ອງພີ່ນ້ອງເນາະ ຂຽນເປັນຊິ້ນ ເປັນຊິ້ນ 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 ເປັນແທັບ ເປັນແທັບ ເປັນແທັບພີ່ນ້ອງເນາະ. ມັນບໍ່ງ່າຍພີ່ນ້ອງ ເລື່ອງຂຽນກ້ອງນີ້ ຖ້າຜູ້ໃດບໍ່ມີພື້ນຖານ ບໍ່ມີພື້ນຖານໃນການຕີກ້ອງເປັນເນາະ ມັນກໍອາດຈະລຳບາກ ອາດຈະລຳບາກພີ່ນ້ອງເນາະ ເພາະວ່າບ່າວກອນນີ້ຈະມີພື້ນຖານໃນການຫຼິ້ນກ້ອງເນາະ ໃນການຫຼິ້ນກ້ອງມາແຕ່ອາຍຸ 20 ກວ່າປີ 19 ປີ ກໍເລີ່ມຫຼິ້ນກ້ອງແລ້ວພີ່ນ້ອງ ກໍເລີ່ມຕີກ້ອງແລ້ວພີ່ນ້ອງ. ກຳລັງມາປ່ອຍວາງກ້ອງນີ້ປະມານໝ່ອງ 7-8 ປີນີ້ພີ່ນ້ອງ. ແຕ່ຄູ່ມື້ນີ້ກໍຍັງຊ້ອມຢູ່ ຊ້ອມມື ຊ້ອມຫຍັງ ຍັງຊ້ອມເນາະ. ແຕ່ສິ່ງທີ່ຫັດໃໝ່ ສິ່ງທີ່ເລີ່ມໃໝ່ ຫັດໃໝ່ນີ້ແມ່ນ ແຕ່ວ່າກີຕານີ້ກະ ຖືວ່າກີຕານີ້ເຮົາກະແບບ ເຮົາມີຄອດພື້ນຖານຮູ້ມາຢູ່ແລ້ວເນາະ ກີຕາ ພື້ນຖານຂອງກີຕາມາຢູ່ແລ້ວ. ແລ້ວສອງມາ ຊິມາເລີ່ມໃໝ່ອີ່ຫຼີນີ້ແມ່ນເບສ ເນາະ. ເບດນີ້ມັນຕ້ອງໄດ້ມາໄລ່ອັນນັ້ນໃໝ່ພີ່ນ້ອງເນາະ. ອັນສາມມານີ້ກໍຄືຄີບອດ ຄືຄີບອດນີ້ບ່າວກອນບໍ່ເປັນເລີຍພີ່ນ້ອງ ຄີບອດບໍ່ເປັນເນາະ. ຖ້າວ່າເຮົາຈະຫຼິ້ນໃສ່ໃນ ຄັນຫຼິ້ນຢູ່ໃນຫ້ອງຄອມນີ້ ຫຼິ້ນຢູ່ໃນຫ້ອງອັດນີ້ ຖ້າເປັນເພງເຮົາເອງນະ ເຮົາຈະຫຼິ້ນໄດ້ເນາະ. ເຮົາຈະ ເພາະວ່າເວລາເຮົາເອົາເຂົ້າ ເຮົາຈະເອົາເຂົ້າເປັນແທັບ ເປັນແທັບພີ່ນ້ອງເນາະ. ຄືວ່າໄປຫຼິ້ນຢູ່ນອກນີ້ ບ່າວກອນຫຼິ້ນບໍ່ເປັນເລີຍ ຄີບອດເນາະ. ນີ້ແຫຼະ ຖືວ່າຢາກສະເໜີຜົນງານຂອງພີ່ຂອງນ້ອງທີ່ຖາມກັນເຂົ້າມາເນາະ. ກໍຖືວ່າທຸກຢ່າງກໍບ່າວກອນເອງເນາະ ເປັນຄົນທີ່ເຮັດເອງທຸກສິ່ງທຸກຢ່າງ ນັບແຕ່ຂຽນເພງ ເນື້ອຮ້ອງທຳນອງ ທຸກຢ່າງ ຖ່າຍທຳ ຕັດຕໍ່ ທຸກຢ່າງເຮັດເອງເບິດພີ່ນ້ອງເນາະ ບໍ່ໄດ້ຈ້າງໃຜພີ່ນ້ອງເນາະ. ຖືວ່າກໍຍອມຮັບຕົວເອງວ່າເປັນຄົນສະໝອງໄວເນາະ ເນາະ ຍ້ອງຕົວເອງກໍເປັນພີ່ນ້ອງເນາະ. ສະນັ້ນ ເພື່ອນໆ ຫຼືວ່າ FC ຜູ້ທີ່ຢາກມາເຮັດເພງນະເນາະ ກໍຢາກຊິເຂົ້າໃຈວ່າ ໂອ້ຍ ດົນຕີເຮັດຢູ່ບ່ອນຫັ້ນ ເທົ່ານີ້ແສນ ເທົ່ານີ້ແສນ ແສນໜຶ່ງ ສອງແສນ ອັນຊີ້ ແຕ່ຄັນມາຫາບ່າວກອນ ມັນບໍ່ໄດ້ພີ່ນ້ອງເນາະ ເພາະວ່າທຸກຢ່າງເຮົາຕ້ອງໄດ້ໃຊ້ສະມາທິ ໃຊ້ຄວາມສາມາດຂອງເຮົາເອງ ເຮັດທຸກຢ່າງເບິດພີ່ນ້ອງ ມັນບໍ່ງ່າຍເນາະ. ສຳລັບຄລິບນີ້ກໍຊິບອກເປັນຄ່າວໆສ່ຳນີ້ພີ່ນ້ອງເນາະ. ຖ້າຜູ້ໃດສົນໃຈຢາກເຮັດເພງ ຢາກໄດ້ເຮັດດົນຕີ ຢາກໄດ້ດົນຕີ ຢາກໄດ້ເພງເນາະ ສະໄຕແບບໃດເນາະ ກໍສາມາດທັກກັນເຂົ້າມາໄດ້ພີ່ນ້ອງເນາະ. ເດີ ຢ່າລືມຈູ